ກ້ງຄ້າຢາເສບຕິດຂ້າມຊາດ ສປປ ລາວ ຈຳນວນສາມຄົນ ໄດ້ຖືກເຈົ້າໜ້າທີ່ຂອງໄທບຸກເຂົ້າຈູ່ໂຈມ ແລະ ຈັບກຸມໄດ້ໜຶ່ງຄົນ ແລະ ຫຼົບໜີໄດ້ສອງຄົນ, ພ້ອມກັບຍຶດຂອງກາງເປັນຢາເສບຕິດອີກພຽບ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຂະບວນການຄ້າຢາເສບຕິດຂ້າມຊາດລະຫວ່າງລາວ ແລະ ໄທ, ກໍຄືແກ້ງຄ້າຢາສາມຄົນຈາກປະເທດລາວ ກໍຄືຂົນຢາເຂົ້າປະເທດໄທ ແລະ ຖືກເຈົ້າໜ້າທີ່ຂອງໄທບຸກເຂົ້າຈູ່ໂຈມ ແລະ ກໍລວບໄດ້ໜຶ່ງຄົນ ແລະ ສອງຄົນໄດ້ຫຼົບໜີໄປໄດ້ ແລະ ກໍມີການຍຶດຂອງກາງອີກພຽບ. ເມື່ອວັນທີ 24 ມິຖຸນາ 2026 ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຈາກແຫຼ່ງຂ່າວພາກປະຊາຊົນວ່າ ຈະມີການລັກລອບຂົນຢາເສບຕິດຈາກຝັ່ງ ສປປ ລາວ ເຂົ້າໄປຍັງເຄືອຂ່າຍໃນປະເທດໄທ ຜ່ານເຂດອຳເພີບ້ານແພງ ຈັງຫວັດນະຄອນພະນົມ, ຈຶ່ງໄດ້ແຕ່ງຕັ້ງກຳລັງອອກລາດຕະເວນ ແລະ ກະສຸມເຝົ້າກວດກາບໍລິເວນບ້ານນາເຄທ່າ ໝູ່ 3 ຕຳບົນນາເຄ ອຳເພີບ້ານແພງ ຈັງຫວັດນະຄອນພະນົມ. ຈົນກະທັ່ງຮອດເວລາ 8 ໂມງກາງຄືນ, ເຈົ້າໜ້າທີ່ໄດ້ກວດພົບເຮືອຈັກລຳໜຶ່ງໄດ້ແລ່ນມາຈາກຝັ່ງ ສປປ ລາວ. ເມື່ອມາຮອດກາງແມ່ນ້ຳຂອງ ໄດ້ມີການມອດຈັກເຄື່ອງ, ກໍຄືມອດເຄື່ອງຈັກ, ກ່ອນຈະໄດ້ໃຊ້ໄມ້ພາຍ ແລະ ກໍພາຍເຮືອເຂົ້າໄປຍັງຝັ່ງປະເທດໄທ. ເຈົ້າໜ້າທີ່ໄດ້ໃຊ້ກ້ອງກວດກາກາງຄືນເຝົ້າສັງເກດການ ແລະ ກໍໄດ້ພົບວ່າຜູ້ຕ້ອງສົງໄສຢູ່ໃນເຮືອມີຈຳນວນທັງໝົດແມ່ນສາມຄົນ. ເມື່ອເຮືອເຂົ້າຈອດທີ່ຄັນໄດຝັ່ງປະເທດໄທ, ຊາຍທັງສາມຄົນໄດ້ຊ່ວຍກັນຂົນກະສອບຂຶ້ນຈາກເຮືອ. ໃນຂະນະນັ້ນ ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດຄົ້ນ, ແຕ່ທັງໝົດໄດ້ຖິ້ມຂອງກາງ ແລ້ວພາກັນແລ່ນຫຼົບໜີໄປ, ເຊິ່ງວ່າອາໄສຄວາມມືດ. ເຈົ້າໜ້າທີ່ໄດ້ໄລ່ຕິດຕາມ ແລະ ສາມາດຈັບກຸມໄດ້ພຽງໜຶ່ງຄົນ, ກໍຄືທ້າວໄພວັນ ອາຍຸ 23 ປີ ເປັນປະຊາຊົນບ້ານແມງ ເມືອງຫີນບູນ ແຂວງຄຳມ່ວນ ຂອງ ສປປ ລາວ. ສ່ວນຜູ້ຮ່ວມຂະບວນການອີກສອງຄົນສາມາດຫຼົບໜີໄປໄດ້ ຍ້ອນວ່າໃຊ້ຄວາມມືດ. ຈາກການສອບສວນ, ຜູ້ຕ້ອງຫາໄດ້ຮັບສາລະພາບວ່າ ຕົນເອງໄດ້ຮັບຈ້າງໃຫ້ລຳລຽງຢາເສບຕິດຈາກຝັ່ງ ສປປ ລາວ ເຂົ້າໄປສົ່ງໃຫ້ກັບເຄືອຂ່າຍໃນປະເທດໄທ ໂດຍໄດ້ຄ່າຈ້າງຄົນລະ 10,000 ບາດ ແລະ ກໍມີຜູ້ຮ່ວມຂະບວນການທັງໝົດສາມຄົນ. ຈາກການກວດສອບຂອງກາງ, ເຈົ້າໜ້າທີ່ພົບຢາບ້າຈຳນວນສອງກະສອບ, ລວມທັງໝົດແມ່ນ 284 ມັດ, ຄິດເປັນຈຳນວນແມ່ນ 568,000 ເມັດ, ພ້ອມກວດຍຶດເຮືອຈັກຫາງຍາວໜຶ່ງລຳ, ເຊິ່ງໃຊ້ເປັນພາຫະນະໃນການລຳລຽງຢາເສບຕິດຈາກລາວເຂົ້າໄທ. ໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງໄປຍັງສະຖານປະຕິບັດການກອງຮ້ອຍສະເພາະກິດທະຫານພານທີ 2101 ເພື່ອກວດນັບ ແລະ ກະກວດສອບຢ່າງລະອຽດ ກ່ອນສົ່ງຕົວໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນບ້ານແພງ ຈັງຫວັດນະຄອນພະນົມ ດຳເນີນຄະດີຕາມກົດໝາຍ ພ້ອມກັບເລັ່ງສືບສວນຂະຫຍາຍຜົນເພື່ອຕິດຕາມຫາຜູ້ຮ່ວມຂະບວນການທີ່ຍັງຫຼົບໜີ ແລະ ກະເຄືອຂ່າຍຜູ້ສັ່ງການທັງພາຍໃນ ແລະ ນອກປະເທດ ມາດຳເນີນຄະດີຕໍ່ໄປເນາະ. ນີ້ກໍຄືຄະດີເລື່ອງຂອງຢາເສບຕິດທີ່ວ່າຄົນລາວລັກລອບຂົນສົ່ງຈາກລາວເຂົ້າໄປຍັງປະເທດໄທ. ຈັ່ງໃດກໍຕາມ, ຊົມເຊີຍການເຮັດວຽກຂອງຕຳຫຼວດໄທຄັ້ງນີ້ ກໍຄືຈັບໄດ້ໜຶ່ງຄົນເນາະ ທີ່ວ່າເປັນເຈົ້າຂອງຢາເສບຕິດທີ່ວ່າເປັນການຂົນຈາກລາວເຂົ້າໄປເນາະ, ແຕ່ວ່າໜ້າເສຍດາຍກໍຄືສອງຄົນສາມາດຫຼົບໜີໄປໄດ້ເນາະ, ແຕ່ວ່າເປັນຄົນລາວທັງສາມເນາະ ເທົ່າທີ່ເບິ່ງໃນເນື້ອຂ່າວ. ຕ້ອງຍອມຮັບວ່າທຸກວັນນີ້ໄວລຸ້ນລາວຫາກິນແບບນີ້ຫຼາຍ, ກໍຄືຮັບຈ້າງໃນເລື່ອງຂອງການຂົນສົ່ງຢາເສບຕິດ ແລະ ກໍຈຳໜ່າຍຢາເສບຕິດຕ່າງໆ, ແມ້ແຕ່ພວກກະທ່ອມ ຫຼືວ່າພວກພອດເຄຫຍັງຕ່າງໆ, ຕອນນີ້ຖືວ່າລະບາດໜັກໃນບ້ານເຮົາ. ແລະ ແຂວງຄຳມ່ວນ ແລະ ກະແຂວງບໍລິຄຳໄຊ ຖືວ່າເປັນທາງຜ່ານຢາເສບຕິດຈາກປະເທດລາວເຂົ້າປະເທດໄທຫຼາຍທີ່ສຸດເປັນເບີຕົ້ນໆຂອງປະເທດ, ເຊິ່ງສັງເກດຈາກຂ່າວທີ່ອອກມາຢ່າງຕໍ່ເນື່ອງ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືສານຂອງຈີນໄດ້ມີການຕັດສິນປະຫານຊີວິດອະດີດເຈົ້າໜ້າທີ່ຂອງລັດທີ່ຊຽງໄຮ້ ໃນຂໍ້ຫາກໍຄືຮັບສິນບົນ ແລະ ກໍພ້ອມຍຶດຊັບສິນສ່ວນຕົວທັງໝົດ. ອີງຕາມການລາຍງານຂ່າວຂອງແຟນເພຈໜັງສືພິມລາວພັດທະນາໃຫ້ຮູ້ວ່າ ໃນວັນທີ 23 ມິຖຸນາ 2026 ສານປະຊາຊົນຂັ້ນກາງ ເມືອງໜານຊາງ ແຂວງຈຽງຊີ ທາງພາກຕາເວັນອອກຂອງຈີນ ໄດ້ຕັດສິນປະຫານຊີວິດທ່ານ ຈູ ຈືຊົງ ອະດີດເລຂາທິການຄະນະກຳມະການພັກຄອມມູນິດຈີນ ປະຈຳເຂດໃໝ່ຜູຕົງ ໃນເທດສະບານນະຄອນຊຽງໄຮ້ ຖານຮັບສິນບົນ, ແຕ່ວ່າໃຫ້ໂຈະການປະຕິບັດໂທດເປັນເວລາ 2 ປີ, ພ້ອມທັງຕັດສິນທາງການເມືອງຕະຫຼອດຊີວິດ ແລະ ກໍຍຶດຊັບສິນສ່ວນຕົວທັງໝົດ. ສານກວດພົບວ່າໃນລະຫວ່າງປີ 2003 ຫາປີ 2024 ທ່ານ ຈູ ຊື່ຊົງ ໄດ້ໃຊ້ຕຳແໜ່ງໜ້າທີ່ຂອງຕົນເພື່ອເອື້ອອຳນວຍຄວາມສະດວກ ແລະ ກະໃຫ້ການຊ່ວຍເຫຼືອແກ່ໜ່ວຍງານ ແລະ ກະບຸກຄົນທີ່ວ່າກ່ຽວຂ້ອງໃນດ້ານຕ່າງໆ ເປັນຕົ້ນແມ່ນການດຳເນີນທຸລະກິດ, ການຮັບເໝົາໂຄງການ ແລະ ການຈັດຫາເງິນກູ້ເພື່ອການລົງທຶນ ແລະ ກະເພື່ອແລກປ່ຽນກັບການຮັບເງິນ ແລະ ກະຊັບສິນຢ່າງຜິດກົດໝາຍ, ລວມມູນຄ່າທັງໝົດແມ່ນ 139 ລ້ານຢວນ ຫຼືວ່າປະມານ 19 ລ້ານໂດລາສະຫະລັດ. ການຮັບສິນບົນຂອງທ່ານ ຈູ ຈືຊົງ ນັ້ນ ຖືວ່າມີມູນຄ່າສູງເປັນພິເສດ ແລະ ກະສ້າງຄວາມເສຍຫາຍຢ່າງຮຸນແຮງຕໍ່ກັບປະໂຫຍດຂອງປະເທດ ແລະ ກັບປະຊາຊົນ. ເຊິ່ງຕາມຫຼັກການແລ້ວ, ການກະທຳນີ້ສົມຄວນໄດ້ຮັບການລົງໂທດປະຫານຊີວິດສະຖານດຽວ. ແນວໃດກໍຕາມ, ທ່ານ ຈູ ຈືຊົງ ໄດ້ໃຫ້ການຮັບສາລະພາບຄວາມຜິດ ໂດຍໄດ້ເປີດເຜີຍຂໍ້ເທັດຈິງກ່ຽວກັບການກະທຳຜິດທີ່ວ່າໜ່ວຍງານກວດສອບຍັງບໍ່ທັນໄດ້ຮູ້. ພາຍຫຼັງທີ່ຖືກຄວບຄຸມຕົວ, ອີກທັງຍັງຍອມຮັບຜິດ ແລະ ກະສະແດງຄວາມສຳນຶກຜິດ, ພ້ອມທັງສົ່ງຄືນຊັບສິນທີ່ວ່າໄດ້ມາຢ່າງຜິດ ຜິດກົດໝາຍ. ສານຈຶ່ງໄດ້ຕັດສິນຜ່ອນຜັນໂທດໂດຍການໂຈະການປະຫານຊີວິດໄວ້ 2 ປີ. ອັນນີ້ກໍຄືໃນຂອງຂ່າວເນາະ ທີ່ວ່າເກີດຂຶ້ນຢູ່ທາງປະເທດຈີນ ກໍຄືເພື່ອນບ້ານຂອງເຮົາ. ໂດຍສ່ວນຕົວຂ້າພະເຈົ້າມັກກົດໝາຍຂອງຈີນ ມັນສັກສິດ ແລະກະເຂົາເຮັດແທ້ທຳຈິງ ບໍ່ສົນວ່າຍົດຖາບັນດາສັກ ຫຼືວ່າມີຕຳແໜ່ງຫຍັງ ກໍຄືຖ້າກະທຳຜິດກໍລົງໂທດຢ່າງດຽວ. ມາເຖິງຕອນນີ້ບໍ່ແປກໃຈວ່າເປັນຫຍັງຈີນຈຶ່ງພັດທະນາແບບກ້າວກະໂດດ ແລະກະເປັນເບີຕົ້ນໆຂອງໂລກທີ່ວ່າມີການພັດທະນາໄວ ເພາະວ່າເຂົາໃຫ້ຄວາມສຳຄັນກັບການປາບປາມເລື່ອງຂອງການຄໍຣັບຊັນພາຍໃນປະເທດ ບໍ່ວ່າຈະຊັ້ນໃດກໍຕາມເນາະ ທຸກຊັ້ນຄົນໄດ້ຮັບໂທດຄືກັນ. ການຄໍຣັບຊັນມັນເປັນໂລກຮ້າຍສຳລັບທຸກໆປະເທດ ຖ້າວ່າຍັງປາບປາມໂຕນີ້ບໍ່ໄດ້ ບໍ່ມີທາງທີ່ຈະຈະເລີນສຳລັບທຸກໆປະເທດໃນໂລກ. ຢ່າງເຊັ່ນກັບຫວຽດນາມກໍຄ້າຍກັນ ລັດຖະບານຖືການປາບປາມການຄໍຣັບຊັນເປັນວຽກບຸລິມະສິດຕ້ອງເຮັດກ່ອນ. ຫວຽດນາມຈຶ່ງເປັນປະເທດໜຶ່ງທີ່ວ່າພັງງາດໃນເວທີໂລກ ແລະກໍເປັນປະເທດໜຶ່ງທີ່ວ່າເຕີບໂຕໄວທີ່ສຸດໃນໂລກເຊັ່ນກັນ. ອັນນີ້ຄືເລື່ອງຂອງກົດໝາຍເຂົາທີ່ວ່າມັນສັກສິດຫຼາຍເນາະ ທີ່ຫວຽດກັບຈີນນີ້ຖືວ່າເປັນປະເທດທີ່ເຂັ້ມງວດຫຼາຍໃນເລື່ອງຂອງການນຳໃຊ້ກົດໝາຍຂອງເຂົາເຈົ້າ ແລະກໍມັນຄ່ອນຂ້າງທີ່ຈະມີປະສິດທິພາບສູງເຊັ່ນກັນ. ແລະບັດນີ້ເຮົາມາເບິ່ງອີກໜຶ່ງຂ່າວສຳຄັນບໍ່ແພ້ກັນ ກໍຄືລາວ ແລະ ໄທ ໄດ້ຮ່ວມກັນເປີດຫຼັກໝາຍຊາຍແດນພິເສດຫຼັກທີ 358 ສະຫຼອງຄວາມສຳພັນທາງການທູດຄົບຮອບ 75 ປີພໍດີ. ໃນວັນທີ 24 ມິຖຸນາ 2026 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ຮ່ວມກັນຈັດພິທີ ກໍຄືເປີດຫຼັກໝາຍຊາຍແດນແບບພິເສດຫຼັກທີ 358 ຢູ່ທີ່ບໍລິເວນດ່ານສາກົນນ້ຳເງິນຫ້ວຍໂກນ ໂດຍຝັ່ງລາວຂຶ້ນກັບເມືອງເງິນ ແຂວງໄຊຍະບູລີ ແລະ ກໍຝັ່ງໄທໄດ້ຂຶ້ນກັບອຳເພີສະເຫຼີມພະກຽດ ຈັງຫວັດນ່ານ. ການເປີດຫຼັກໝາຍໃນຄັ້ງນີ້ຈັດຂຶ້ນເພື່ອເປັນສັນຍະລັກແຫ່ງການສະຫຼອງຄວາມສຳພັນທາງດ້ານການທູດລາວ-ໄທ ຄົບຮອບ 75 ປີ ຕັ້ງແຕ່ວັນທີ 19 ທັນວາ ປີ 1950 ຈົນເຖິງວັນທີ 19 ທັນວາ ປີ 2025. ພິທີດັ່ງກ່າວມີທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ກະປະທານຄະນະກຳມະການອາວຸໂສຮ່ວມລາວ-ໄທ ຝ່າຍລາວ ແລະ ກະນາງ ເອກສິລິ ປິນທະລຸຈິ ປະລັດກະຊວງການຕ່າງປະເທດ ແລະ ກະປະທານຄະນະກຳມະການເຈົ້າໜ້າທີ່ອາວຸໂສຮ່ວມຂອງໄທ-ລາວເຂົ້າຮ່ວມ. ນອກນັ້ນຍັງມີປະທານສະພາປະຊາຊົນແຂວງໄຊຍະບູລີ ແລະ ກະຜູ້ວ່າລາຊະການຂອງຈັງຫວັດນ່ານ, ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງທັງສ່ວນກາງ ແລະ ທ້ອງຖິ່ນ, ພ້ອມດ້ວຍປະຊາຊົນສອງປະເທດເຂົ້າຮ່ວມຢ່າງພ້ອມພຽງ. ການເປີດຫຼັກໝາຍຊາຍແດນພິເສດຫຼັກທີ 358 ຖືເປັນເຫດການສຳຄັນໃນປະຫວັດສາດຄວາມຮ່ວມມືຂອງລາວ ແລະ ໄທ ເພາະວ່າເກີດຂຶ້ນໃນຊ່ວງທີ່ສອງປະເທດກຳລັງຮ່ວມກັນສະຫຼອງການສ້າງຕັ້ງສາຍພົວພັນທາງການທູດຄົບຮອບ 75 ປີ ແລະ ສະທ້ອນເຈດຕະນາລົມຮ່ວມຂອງສອງປະເທດ ທີ່ວ່າໄດ້ຍົກລະດັບຄວາມຮ່ວມມືເປັນຄູ່ຍຸດທະສາດເພື່ອການຈະເລີນເຕີບໂຕ ແລະ ກະການພັດທະນາແບບຍືນຍົງ. ໃນພິທີ, ທ່ານ ອະນຸສິນ ຂັດຕິຍະລາດ ຫົວໜ້າຫ້ອງການຄະນະກຳມະການຊາຍແດນແຫ່ງຊາດ ກະຊວງການຕ່າງປະເທດ ໄດ້ລາຍງານຜົນຂອງການດຳເນີນການສຳຫຼວດ ແລະ ກະປັກຫຼັກໝາຍຊາຍແດນລະຫວ່າງລາວ-ໄທ ພ້ອມທັງຊີ້ແຈງຄວາມສຳຄັນຂອງການປັບປຸງ ແລະ ກະຍົກລະດັບຫຼັກໝາຍທີ 358 ໃຫ້ເປັນຫຼັກໝາຍຊາຍແດນແບບພິເສດ ເພື່ອເປັນອີກໜຶ່ງສັນຍະລັກຂອງວາລະຄົບຮອບ 75 ປີ ຄວາມສຳພັນທາງການທູດຂອງລາວ ແລະ ໄທ. ທ່ານກ່າວວ່າ ນັບຕັ້ງແຕ່ລາວ ແລະ ໄທໄດ້ສ້າງຕັ້ງສາຍພົວພັນທາງການທູດຮ່ວມກັນໃນວັນທີ 19 ທັນວາ ປີ 1950 ທັງສອງຝ່າຍໄດ້ຮ່ວມມືກັນດ້ານວຽກງານຊາຍແດນຢ່າງຕໍ່ເນື່ອງ, ໂດຍສະເພາະນັບຕັ້ງແຕ່ປີ 1997 ເປັນຕົ້ນມາ, ສອງຝ່າຍໄດ້ດຳເນີນການສຳຫຼວດ ແລະ ກະປັກຫຼັກໝາຍຊາຍແດນທາງບົກຮ່ວມກັນ, ຈົນມາຮອດປັດຈຸບັນສາມາດປັກຫຼັກໝາຍຊາຍແດນໄດ້ແລ້ວຈຳນວນ 211 ຫຼັກ ແລະ ກະຄວບຄຸມຄວາມຍາວປະມານ 678 ກິໂລແມັດ ຫຼືວ່າເທົ່າກັບ 89% ຂອງເສັ້ນຊາຍແດນທາງບົກທັງໝົດແມ່ນ 763 ກິໂລແມັດ ແລະ ກະຄິດເປັນ 36% ຂອງຄວາມຍາວເສັ້ນຊາຍແດນລວມລະຫວ່າງລາວ ແລະ ໄທທັງໝົດແມ່ນ 1869 ກິໂລແມັດ. ພາຍໃຕ້ເຈດຈຳນົງຂອງລັດຖະບານທັງສອງປະເທດທີ່ວ່າຕ້ອງການຈະນຳວຽກງານຊາຍແດນມາເປັນສ່ວນໜຶ່ງຂອງການສະຫຼອງວາລະສຳຄັນນີ້, ທັງສອງຝ່າຍຈຶ່ງເຫັນພ້ອມກັນເລືອກຫຼັກໝາຍທີ 358 ຢູ່ບໍລິເວນດ່ານສາກົນນ້ຳເງິນຫ້ວຍໂກນມາປັບປຸງ ແລະ ກະຍົກລະດັບເປັນຫຼັກໝາຍຊາຍແດນພິເສດ. ຫຼັກໝາຍນີ້ຈະບໍ່ພຽງແຕ່ເປັນສັນຍະລັກແຫ່ງການສະຫຼອງຄົບຮອບ 75 ປີ ຄວາມສຳພັນລາວ-ໄທເທົ່ານັ້ນ, ແຕ່ວ່າຍັງຈະສະທ້ອນເຖິງຄວາມສຳພັນອັນດີງາມລະຫວ່າງແຂວງໄຊຍະບູລີ ແລະ ກະຈັງຫວັດນ່ານ, ຕະຫຼອດຈົນເຖິງຄວາມຮ່ວມມືລະດັບສອງປະເທດໃນວຽກງານສຳຫຼວດ ແລະ ກະປັກຫຼັກໝາຍຊາຍແດນທີ່ວ່າໄດ້ດຳເນີນຮ່ວມກັນມາຕັ້ງແຕ່ປີ 1997. ຜົນສຳເລັດໃນວຽກງານດັ່ງກ່າວຖືເປັນສ່ວນສຳຄັນໃນການປ່ຽນເສັ້ນຊາຍແດນລະຫວ່າງລາວ ແລະ ໄທ ໃຫ້ກາຍເປັນເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືອັນຍາວນານ. ໃນອະນາຄົດ, ອົງການປົກຄອງທ້ອງຖິ່ນຂອງແຂວງໄຊຍະບູລີ ແລະ ກະຈັງຫວັດນ່ານ ຈະຮ່ວມກັນປົກປັກຮັກສາ ແລະ ກະພັດທະນາພື້ນທີ່ບໍລິເວນຫຼັກໝາຍດັ່ງກ່າວໃຫ້ເປັນແຫຼ່ງທ່ອງທ່ຽວ ແລະ ເຂດການຄ້າຊາຍແດນ ເພື່ອທີ່ຈະສົ່ງເສີມການຮ່ວມມື ແລະ ການພັດທະນາຮ່ວມກັນຂອງສອງປະເທດຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ບັດນີ້ຂໍຝາກເນາະ ສຳລັບທ່ານໃດມີແຜນທີ່ຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ ກໍຄືມາຕອນນີ້ກຳລັງດີ, ແຫຼ່ງທ່ອງທ່ຽວກຳລັງຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກບໍ່ມີການວາງແຜນທີ່ດີກ່ອນຈະເຂົ້າມາ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນຟຣີ, ເຊິ່ງທ່ານຈະໄດ້ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນຈະມີຢູ່ສາມຮູບແບບ: ລົງທະບຽນດ້ວຍເບີໂທລະສັບຂອງທ່ານ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikura.com. ທ່ານທີ່ວ່າຍັງສະໝັກບໍ່ເປັນ, ກົດເຂົ້າລິງພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.